ມີຂ່າວມາບອກ ມີຂ່າວດີແລ້ວກໍຂ່າວຮ້າຍ. ຈະຟັງຂ່າວດີຫຼືຂ່າວຮ້າຍກ່ອນ? ຮ້າຍກ່ອນກໍໄດ້. ດຽວຟັງຂ່າວດີກ່ອນ. ອັນນັ້ນຂ່າວ ອັນ ອ້າຍຊິມາບອກວ່າ ຂ່າວດີກໍຄືເຈົ້າຊິມີເວລາຂຸດດິນໃຫ້ມັນແລ້ວ. ສະບາຍດີທຸກຄົນ ພໍ່ແມ່ພີ່ນ້ອງ ສະບາຍດີໝົດສູ່ຜູ້ສູ່ຄົນເລີຍ. ຕອນນີ້ເພິ່ນກຳລັງຊິເດີນທາງໄປບ້ານຫ້ວຍເດື່ອອີກແລ້ວເນາະພີ່ນ້ອງເນາະ. ເພິ່ນກັບລົງມາແລ້ວເພິ່ນກໍໄປໃໝ່. ອໍ ເພິ່ນກຳລັງເດີນທາງ. ໂອ້ໂຫ ສຸດຍອດເລີຍ ຂີ້ຝຸ່ນ. ໂອ້ໂຫ. ບ່າວເພິ່ນຮູ້ສຶກວ່າຢູ່ບ້ານມັນເບື່ອເນາະພີ່ນ້ອງເນາະ ເບື່ອໆ ເພິ່ນກໍເລີຍຊິຂຶ້ນໄປກິນເຂົ້າ ແລ້ວກໍໄປນອນຢູ່ພູດອຍພຸ້ນພີ່ນ້ອງເອີຍ. ເພາະວ່າຢູ່ພຸ້ນມັນຮູ້ສຶກວ່າມັນສະບາຍອົກສະບາຍໃຈເນາະ ຮູ້ສຶກວ່າມັນຄືວ່າມ່ວນເນາະພີ່ນ້ອງເນາະ ມັນບໍ່ວຸ່ນວາຍພີ່ນ້ອງເອີຍ. ບ່າວເພິ່ນກຳລັງຊິເດີນທາງໄປພີ່ນ້ອງ ເອົາໄວ້ໄປເຈີກັນຢູ່ຫ້ວຍເດື່ອເດີ. ຄັນມັນທັນ ບ່າວເພິ່ນກໍຊິໄປໃສ່ກະແຕັບເອົາໜູ ແຕ່ຖ້າມັນບໍ່ທັນແລ້ວກະໜ້າຈະບໍ່ໄດ້ໃສ່ເນາະພີ່ນ້ອງເນາະ. ເອົາໄວ້ເປັນມື້ໜ້າແລ້ວກໍແລ້ວກັນພີ່ນ້ອງ ເພິ່ນຕິດໜີ້ໄວ້ແລ້ວກັນ. ດຽວເພິ່ນຂໍຕົວເດີນທາງກ່ອນພີ່ນ້ອງ ມັນເລີ່ມຄ່ຳລະ ໄປກັນເລີຍເນາະພີ່ນ້ອງ. ນີ້ເສັ້ນທາງທີ່ບ່າວເພິ່ນຊິໄປ ສຸດຍອດເລີຍ ຂີ້ຝຸ່ນ. ໄປຫ້ວຍເດື່ອ. ໂອເຄ ໂອເຄ. ໂອ້ໂຫ. ລໍຟັງຂ່າວດີກ່ອນ. ອັນນັ້ນ ຂ່າວອັນ ອ້າຍຊິມາບອກວ່າ ຂ່າວດີກໍຄື ເຈົ້າຊິມີເວລາຂຸດດິນໃຫ້ມັນແລ້ວ. ຂ່າວດີ ຂ່າວຮ້າຍກໍຄືອັນ ລາວເລື່ອນມື້ມາແລ້ວ ເພາະວ່າພີ່ນະເດດລາວອັນ ລາວມີນັດ ລາວບອກວ່າລາວຊິມາວັນທີ 16 ພຸ້ນ. ແລ້ວແທ້ໆ ບັດນີ້ຄິງແລ້ວ ວັນທີ 16 ກະເດືອນນີ້ ເດືອນ 3 ເດືອນ 3 ເນາະ ພໍດີເຈົ້າແລ້ວໃຫ້ກິນພໍດີເລີຍ. ພໍດີຈະມີເວລາຂຸດດິນໃຫ້ມັນແລ້ວເລີຍ. ລາວຊິມາວັນທີ 16 ລາວຕິດຕໍ່ເຈົ້າບໍ່ໄດ້ ລາວເລີຍບອກອ້າຍອັນ ມາສົ່ງຂ່າວບອກເລີຍ ທີ່ນັ້ນວ່າບໍ່ໄດ້ຂຶ້ນມາແລ້ວມັນຊິຄ່ຳເລີຍ. ອ້າຍກໍເລີຍຂຶ້ນມາ ອ້າຍວ່າຊິມາຫັ້ນແຫຼະ ແຕ່ວ່າມັນຄ່ຳ ອ້າຍກໍເລີຍສອງທິດສອງແຮງ ໄປກໍໄປເລີຍ. ແນວໃດໄປຢູ່ ມາຫາກໍມາຮອດນີ້ແຫຼະ. ນອນ ອ້າຍມານອນ. ມື້ແລງອ້າຍຊິໄປນີ້ ໂອ້ ມຶງຂີ້ຝຸ່ນກະດອກກະໂດະ. ມື້ແລງນີ້ອ້າຍຊິໄປນອນນຳເຂົາດົງເພັງ ມື້ອື່ນຈັ່ງຊິມາຫາເບິ່ງໂຕ ເບິ່ງໂຕຮະ ຈັ່ງໃດ ເບິ່ງເດ້. ເອົາ ບາດນີ້ນ້ອງໝັ້ນເດ້ ນ້ອງໝັ້ນກໍຊິຢູ່ຂຸດດິນ ວ່າແມ່ນບໍ່? ເຂົາເຮັດວ່າຊິໄດ້ລົງເມືອມື້ອື່ນບໍ່? ອ້າຍກໍເລີຍມາບອກເຈົ້າກ່ອນ ຢ້ານເຈົ້າເມືອ ເຈົ້າມັນຊິເສຍເວລາ. ອ້າຍບໍ່ຂຶ້ນມາບອກ ຮອດຢູ່ ຂ້ອຍກໍຂຶ້ນໄປໂທຄືເກົ່າ. ແຕ່ ເພາະວ່າລາວຕິດຕໍ່ບໍ່ໄດ້ ລາວວ່າ ອ້າຍກໍເລີຍມາບອກ ລາວຊິມີເວລາເຮັດກິນ ພໍດີເລີຍ ຈະເຮັດກິນໃຫ້ມັນແລ້ວພໍດີ. ລາວເຮົາມາວັນທີ 16 ກໍດີຄືກັນ. ໂອ້ ຈະຮູ້ເສົາອາທິດ ນ້ອງໆມາຊ່ອຍ ຫຼາຍຄົນເຮັດ. ເຈົ້າຢູ່ໃນໂຊນລະ ຍັງບໍ່ໄດ້ຮ້າຍເທື່ອ. ອັນນີ້ຮ້າຍແຕ່ຂອງເຈົ້າ ອັນເຮັດກັບແມ່ກ່ອນເນາະ. ໂອ້ ເອົາໜ້າຄຸມໄວ້. ເອົາ ສູ້ໆ. ມັນຊິໃສ່ກະແຕັບດອກ ມັນຊິທັນຢູ່ປານໃດ. 5 ໂມງແລ້ວເດ້. ອັນໄປກ່ອນເດີ ແລ້ວຊິມາຫາໃໝ່. ອ້ ກວ່າຊິມາຮອດພີ່ນ້ອງເອີຍ ແຕ່ກໍຍັງບໍ່ຮອດ. ເອົ້າ ມີສຽງເປັດສຽງໄກ່ຢູ່ທາງໜ້າ ທາງພຸ້ນ. ໄກ່ບ້ານຫຼືໄກ່ປ່າວະ? ໂອ້ໂຫ ໄຟໄໝ້ປ່າ. ໂອ້ ໂຕ ຄອບຄົວນີ້ຢູ່ນີ້. ທີ່ເຫັນຂາວໆ ລ້ຽນໆຢູ່ນັ້ນນະ ເປັນກະສອບເປົາມັນຕົ້ນເດ້ນະພີ່ນ້ອງ. ນີ້ ອັນນີ້ກໍຊິເປັນເສັ້ນທາງໄປອີກໝູ່ບ້ານແຫ່ງໜຶ່ງເນາະພີ່ນ້ອງເນາະ. ເຂົ້າໄປໃນນີ້ກໍຈະມີສາມໝູ່ບ້ານເດ້ ມີບ້ານນາທັງ ບ້ານແກ້ວ ແລ້ວກໍບ້ານນາງູ ແມ່ນບໍ່ໄດ໋ ຄືວ່າແນວນີ້ແຫຼະ ຫ້ວຍງູ ເປັນຫຍັງບາງຢ່າງນີ້ແຫຼະ ເປັນບ້ານຂອງຄົນມົ້ງພີ່ນ້ອງເອີຍ. ອັນນີ້ແມ່ນຫຍັງ ຄົນຫຼືງົວຄວາຍ? ອໍ ຄວາຍ ບັບຟາໂລ. ກໍພໍດີຄ່ຳມືດພໍດີ ເພິ່ນເດີນທາງມານີ້ເນາະພີ່ນ້ອງ ໃຊ້ເວລາປະມານຊົ່ວໂມງກວ່າ. ເອົ້າ ແມ່ນຫຍັງອັນນີ້? ແມ່ນໃຜເອົາມາຖິ້ມໄວ້ນີ້ອັນນີ້? ໂອ້ ອັນນີ້ກໍຄືຈອບ ຫຼືວ່າສຽມໄວ້ຂຸດສຳລັບປູກເນາະພີ່ນ້ອງເນາະ. ເສຍຫຍ້າກໍເອົານີ້ເສຍກໍໄດ້ ແຕ່ສ່ວນຫຼາຍເຂົາເຈົ້າຈະບໍ່ເອົາເສຍ ຈະເອົາແບບອີກແບບໜຶ່ງນະ ເສຍທາງຂ້າງໄປນີ້ນະ. ແຕ່ອັນນີ້ນີ້ ເອົານີ້ຄືກໍໄດ້ຄືກັນ ບາງຄົນກໍເອົານີ້ ແຕ່ສ່ວນຫຼາຍເຂົາເຈົ້າເອົາໄວ້ປູກພີ່ນ້ອງເອີຍ ຂຸດຂຸມແລ້ວກໍປູກ ຂຸດປູກ ຂຸດປູກນີ້. ເຈົ້າຂອງຜູ້ໃດລືມບໍ່ຈັກອັນນີ້. ໄຟກໍບໍ່ໄໝ້ເນາະ ດີແຕ່ໄຟບໍ່ໄໝ້. ພໍດີຄ່ຳພໍດີພີ່ນ້ອງ ດຽວບ່າວເພິ່ນຈະລອງໄປຂໍຊາວບ້ານເພິ່ນຢູ່ ຂໍນອນນຳເຂົາເຈົ້າກ່ອນວ່າເຂົາເຈົ້າຊິໃຫ້ນອນ ຊິໃຫ້ພັກໃຫ້ເຊົາ ຊິໃຫ້ອາໄສນຳຫຼືບໍ່ເນາະພີ່ນ້ອງເນາະ. ບ່າວເພິ່ນຢາກມາໃຊ້ຊີວິດກັບຄອບຄົວຂອງພີ່ນ້ອງຊົນເຜົ່າຢູ່ບົນເຂົາບົນດອຍນີ້ເລີຍ. ອັນນີ້ກໍຄືບົນເຂົາບົນດອຍເດີພີ່ນ້ອງ. ບ່າວເພິ່ນຊິໄປລອງໃຊ້ຊີວິດກັບເຂົາເຈົ້າເບິ່ງ ກິນເຂົ້ານຳເຂົາເຈົ້າລອງເບິ່ງ. ດີແທ້ຖ້າມັນເກີດວ່າມັນບໍ່ຄ່ຳບໍ່ມືດນີ້ ບ່າວເພິ່ນຢາກໄປຫາໃສ່ກະແຕັບ ແຕ່ວ່າມັນຊິບໍ່ທັນດອກຕິ ໃສ່ກະແຕັບນີ້ ບ່າວເພິ່ນວ່າເນາະພີ່ນ້ອງເນາະ. ອັນນີ້ກໍຊິເປັນເຂດໄຮ່ເຂດສວນໝົດເລີຍເດີພີ່ນ້ອງເນາະ. ທາງປ່າທາງດົງກໍເລີ່ມແປນໄປແລ້ວ ເລີ່ມເປັນພູຫົວໂລ້ນໝົດແລ້ວນີ້. ໂອ້ ສ່ວນບ່ອນນີ້ກໍຊິເປັນດິນຂອງສາວຟາມນັ້ນເອງນີ້ພີ່ນ້ອງ ດິນສາວຟາມເດີ ຕອນນີ້ນີ້ ພູເປັນໜ່ວຍນີ້ ພູໜ່ວຍນີ້ ແລ້ວກໍໜ່ວຍນ້ອຍນີ້ ເປັນດິນຂອງສາວຟາມ ແຕ່ວ່າບໍ່ໄດ້ເຮັດດອກ ໃຫ້ອັນຄົນມົ້ງເຂົາເຈົ້າເຊົ່າ ເຂົາເຈົ້າເຊົ່າທີ່ດິນເຮັດ. ສ່ວນດິນແປງນີ້ ດຽວບ່າວເພິ່ນຈະເອົາໃຫ້ເບິ່ງ ແມ່ຢາກຂາຍພີ່ນ້ອງ ແມ່ບ່າວເພິ່ນລາວຢາກຂາຍ. ບ່າວເພິ່ນນະເສຍດາຍ ເສຍດາຍ ບໍ່ຢາກໃຫ້ຂາຍ ຢາກເອົາໄວ້ປູກອັນ ຢາກໃຫ້ເອົາໄວ້ປູກອັນພວກອັນນັ້ນຫຼາຍກວ່າ ບ່າວເພິ່ນວ່າ ປູກອັນຢາງພາລາເນາະພີ່ນ້ອງເນາະ. ນີ້ ເຂດນີ້ລົງມາຮອດລຸ່ມພີ້ລະນີ້ ຍັງບໍ່ໄດ້ຖາງຢູ່ເນາະ ມັນຊັນໂພດ ແມ່ນໝົດເລີຍລະຢູ່ລຸ່ມນີ້. ນີ້ແຖວນີ້ນີ້ປູກຢາງພາລາໄດ້ໝົດລະນີ້ ແມ່ນໝົດເລີຍດິນຢູ່ໝ່ອງນີ້ພີ່ນ້ອງເອີຍ ດິນຂອງສາວຟາມ. ອີ່ແມ່ລາວເຈົ້າຂາຍລະ ຂາຍກໍຂາຍບໍ່ແພງດອກ ຂາຍຖືກໆນີ້ແຫຼະ. ນີ້ເດ້ ຄົນອອກມາແລ້ວ ມີຄົນຢູ່ເດີນີ້ ບ່າວເພິ່ນຄິດວ່າບໍ່ມີຄົນຢູ່. ນີ້ພີ່ນ້ອງ ບ່າວເພິ່ນຊິລອງໄປເບິ່ງບ້ານຫຼັງນີ້ລອງເບິ່ງກ່ອນ ຄືວ່າທຳເລ ຄືວ່າເໝາະເຈາະແທ້ນີ້ ຄັກຂະໜາດເລີຍເຮືອນຫຼັງເຂົາເຈົ້ານີ້. ໂອ້ໂຫ ຢູ່ກາງຫຸບເຂົາເລີຍເນາະພີ່ນ້ອງເນາະ ຂອງແທ້ລະນີ້. ໂອ້ ນົກ ນົກຮ້ອງແຊວໆ ນົກຫຼາຍຂະໜາດເລີຍ. ໂອ້ໂຫ ໂຄດສຸດຍອດເລີຍ ບັນຍາກາດຢູ່ນຳໄຮ່ນຳສວນເດ້. ຝັ່ງນີ້ກໍປູກມັງກອນ ມີຄົນຢູ່ບໍ່ນີ້? ເອ ເຮັດຫຍັງ? ໜຶ້ງເຂົ້າ ກຳລັງໜຶ້ງເຂົ້າ. ເຈົ້າມາກ່ອນ. ລຸງພັນລະຍັງບໍ່ມາ ກັບບ່າວປ້ອງຍັງບໍ່ມາ. ນີ້ ອັນນີ້ແມ່ນຂອງເຈົ້າບໍ່ນີ້? ເຕ້ ເອົາປະໄວ້ນີ້ເດີ. ເຫັນເຄິ່ງດຶງຢູ່ເທິງພຸ້ນ. ດີແຕ່ວ່າໄຟບໍ່ໄໝ້. ຂໍນອນນຳນີ້ເດີ. ຂໍນອນນຳໄດ້ຢູ່ດອກເນາະ. ເພິ່ນອະນຸຍາດໃຫ້ນອນແລ້ວ. ດຽວເພິ່ນມາລອງໃຊ້ຊີວິດນຳເຂົາເຈົ້າລອງເບິ່ງກ່ອນ. ເຂົາເຈົ້າເຮັດແນວໃດ ໄປແນວໃດ. ຈັກໄປໃສ່ກະແຕັບພີ່ນ້ອງເອີຍ ແຕ່ວ່າໄປບໍ່ທັນແລ້ວ ມັນຄ່ຳມັນມືດລະ. ໂອ້ ດຽວເພິ່ນໄປຫາລ້າງມືລ້າງຕີນກ່ອນ ແຂ້ງຂາມີແຕ່ຂີ້ຝຸ່ນ. ໂອ້ ນີ້ເດ້ໄກ່ລາວ ຢູ່ພີ້ໄກ່ບໍ່ເປັນພາກເຕ. ຢູ່ເຮືອນລະໝົດລະໄກ່ຂ້ອຍຫາ. ກຳລັງໄຂ່ເຕ. ໄດ້ຈັກໜ່ວຍລະ? ໄກ່ລາດຫຼືໄກ່ຕໍ່ເຊີງ? ແຕ່ ມັນໄປນຳກັນຢູ່ເນາະ. ນີ້ໄກ່ບ່າວເພິ່ນເອົາໃຫ້ ເອົາມາປະໄວ້ກ່ອນໜ້ານັ້ນ ເອົາມາປະໄວ້ຕອນນັ້ນລາວບໍ່ຢູ່. ໄກ່ແມ່ ໝົດແລ້ວໄກ່ຂ້ອຍຫັ້ນ. ຄັນແມ່ນຊິເຈົ້າອອກ ມັນອອກລູກແມ່ແຜ່ລູກຫຼາຍໆ ກໍຊິໄດ້ມາຂໍຄືນລະ. ມັນເປັນພາກໝົດເລີຍ ຂ້ອຍເສຍດາຍຂະໜາດເລີຍ. ໄກ່ຂ້ອຍ 10 ປາຍໂຕ ໄກ່ຜູ້ຫະ ມີແຕ່ຄົນມາຖາມຊື້ ຖາມຊື້ຫຼາຍລະ ເປັນພາກໃສ່ລະໝົດເລີຍ. ເຫຼືອໄກ່ໂຕດຽວ ພັດເປັນໄກ່ລາດ ຫຼືກັບເຫຼືອໄກ່ນ້ອຍຫັ້ນແຫຼະ. ຄັນຊິຍັງກໍແມ່ນໄກ່ນ້ອຍ ຖ້າໄກ່ນ້ອຍຍັງກໍໄດ້. ບໍ່ໄຂ່ຢູ່ປ່າເນາະ. ໂອ້ ຝົນຕົກ. ເບິ່ງມະເຂືອ ມະເຂືອຂຶ້ນຫຼືມະເຂືອຫຍັງອັນນີ້? ມະເຂືອທີ່ບ່ອນນັ້ນເກັບຂາຍໃຫ້ເອື້ອຍອັນແລ່ຫະ. ເຈົ້າຄືບໍ່ເກັບມາຂາຍໃຫ້ລາວ? ແຕ່ ໂອ້ ຄັນຊິລົງເມືອກໍເກັບເມືອໃຫ້ລະນີ້ເນາະ. ລາວຊື້ໂລເທົ່າໃດລະດຽວນີ້? ແຕ່ ໄດ້ຢູ່ຈັກ 2 ໂລ. ຄັນ ທາງພຸ້ນອີກກໍມີເນາະ ທາງພຸ້ນກໍມີ. ໂອ້ ຄັກຢູ່ນີ້. ບ່າວປ້ອງບໍ່ໄດ້ມານອນນຳລູກບໍ່? ທຳອິດລະເອົາໄວ້ຢູ່ນີ້ແຕ່. ໂອ້ ຄ່ຳມືດພໍດີເລີຍ. ໄດ້ຫຍັງກິນແລງ? ຍັງບໍ່ໄດ້ເຮັດ ມີແຕ່ກຳລັງໜຶ້ງເຂົ້າ. ມີໜູແຕ່. ພໍດີຊັ້ນນະ ຢາກກິນປີ້ງໜູ. ມາກິນປີ້ງໜູນຳລາວ. ແຕ່ ຈັກໂຕຫະ? ໂອ້ ກະແຕກໍມີ. ຖ້າເຂົາເຈົ້າມາກ່ອນກໍໄດ້ ເຫັນນຳເຂົາເຈົ້າ. ໂອ້ ໜູແດງກໍມີ ໜູໂຂມ ແລ້ວກໍກະຈ້ອນບໍ່ອັນນີ້? ໂອ້ ພໍໄດ້ກິນເນາະ ຄະແນນໄປເນາະ. ເຂົາເຈົ້າໄປທາງໄຮ່ເຕ. ພໍຢູ່ກັນສາມຄົນ ໜຶ້ງເຂົ້າບັກຫຼາຍໆ. ໜຶ້ງຫຼາຍຊິແນວ ເພື່ອຄົນໄປຄົນມາ. ດີເນາະ ໜຶ້ງໄວ້ຫຼາຍໆ ເພື່ອຄົນໄປແຂກໄປໄທມານີ້ ຄືຂ້ອຍມານີ້ແຫຼະເນາະ. ມາ ບາງຄົນເຂົາກໍມັກມາແວ່. ແລ້ວກໍພີ່ນ້ອງກາຍໄປກາຍມາ ບາງເທື່ອກໍລົດໂປດລົດເປນ ບາງຄົນມາແວ່ກໍກິນ ມາແວ່ກິນເຂົ້າ. ລຸງຊາຍກໍມາແຕ່ ເຂົາຢູ່ບ້ານກ່ອນນະ ເຂົາໄປດອງຫຼັກ 18. ຂ້ອຍລະວ່າຊິມາຫາບ່າວອັນດວງຕາ ພາໄປໃສ່ກະແຕັບຊະດອກ. ດວງຕາບໍ່ມາເນາະ. ທ້ອງໃສ່ຊຸດດຽວ ໃສ່ດຽວ ໃສ່ຄືນດຽວ ຕັ້ງເປັນຊາວ ໂອ້ ຫຼາຍເນາະ. ໃສ່ຢູ່ໃສ? ໃສ່ຕາມນີ້ແຫຼະ. ໂອ້ ບໍ່ໄດ້ມາ ເຮົາບໍ່ໄດ້ມາເຫິງ ລາວມາໃສ່ ລາວມາ ລາວມັນມາລະ ມີຫຼາຍ ເຮົາບໍ່ໄດ້ໃສ່. ອັນປ່ານີ້ຊິເຈົ້າຈູດ ຫຼືວ່າຕັ້ງຕຳມັນມາລາມ? ແຕ່ ອັບຈູດແລ້ວມັນຊິບໍ່ໃຫຍ່ ມັນຊິບໍ່ງາມຂຶ້ນບໍ? ອໍ ບັກໃສໆເນາະ ນ້ຳນີ້ເນາະ. ແຕ່ ໂອ້ ສະອອນນ້ຳໄຫຼຕະຫຼອດເລີຍຢູ່ນີ້. ມາຢູ່ເທິງໝ່ອງແລ້ວເຈົ້າ. ຕອນໄປຢູ່ຝັ່ງນັ້ນລະມັນອຶດນ້ຳເນາະ ນ້ຳເປື້ອນເນາະ. ຢູ່ນີ້ລະໄຄແດ່. ໂອ້ ມືດຝົນມາລະບັດນີ້. ແຕ່ຊິບໍ່ຕົກບໍ່ມື້ແລງນີ້? ຢ້ານຢູ່ໄດ໋ນີ້ ຢ້ານຝົນຕົກ. ໂອ້ ນົກກົດເປີດຮ້ອງ. ເລີ່ມຄ່ຳເລີ່ມມືດແລ້ວພີ່ນ້ອງເນາະ, ໄກ່ກໍເລີ່ມເຂົ້າຫາບ່ອນຫຼັບບ່ອນນອນແລ້ວບັດນີ້. ບ່າວເພີນກໍເຊັ່ນກັນ, ບ່າວເພີນກໍຊິຕຽມຫາບ່ອນຢູ່ບ່ອນເຊົາກັນ. ມື້ນີ້ບ່າວເພີນຊິນອນຢູ່ນີ້ ພັກຢູ່ນີ້ພີ່ນ້ອງເອີຍ. ນອນຢູ່ນີ້ແຫຼະມື້ນີ້ບ່າວເພີນ. ກຳລັງເຜົາໜູ ລົນຄວັນ ລົນໄຟ. ຫ້າໂຕເນາະ. ໄດ້ມື້ເຊົ້ານີ້ເຕ? ໄດ້ມື້ເຊົ້ານີ້ລະ. ຂ້ອຍບໍ່ຢູ່ ຂ້ອຍໄປກ່ອນ ຂ້ອຍໄປໃຫ້ກ່ອນມັນ ມັນໄປຢາມລະ ມັນມາປະນີ້ ມັນນຳ. ສະແດງວ່າໂຕອັນກະຈ້ອນນີ້ມັນຖືກກາງເວັນເດ້ນີ້. ຖືກກາງເວັນຫວາ? ຖືກຕອນເຊົ້າ ເພາະວ່າກະຈ້ອນມັນຊິຫາກິນກາງເວັນເດ້ເນາະ. ໜູນີ້ມັນລະຖືກກາງຄືນ. ໝາກກະບົກແມ່ໃສ່ ໝາກກະບົກໃສ່ໄດ້ກະຮອກກະແຕລະ. ໝາກກ້ວຍ ກ້ວຍແຂສຸກພ້ອມ. ຖືກດີ. ໃສ່ຕາມຂອນຕາມຫຍັງຫັ້ນເນາະ. ມັນທ່ຽວມັນແລ່ນມາ ໄປຕາມອັນນັ້ນ. ຖືກແລ້ວລະ. ຄັນໃສ່ໜູລະໃສ່ຕາມດິນ. ສະບາຍດີ. ສະບາຍດີ. ພີ່ນ້ອງມາຢາມເດ້ນີ້. ໂອ້ ພີ່ນ້ອງມາຢາມ. ຫາກະເລີກວຽກ ຫາກະມາ. ໄປແວ່ໃສມາ? ບໍ່ໄດ້ແວ່ໃສນະ. ຍ່າງໄປຍ່າງມາມັນກະໄກເຕີບເດ້ເນາະ. ມັນກະມືດລະເຮັດວຽກກະໄດ້. ຕ້ອງພໍ່ລູກເຂົານຳຄົນຫວາ? ບ່າວປ້ອງເດ້ຊະ? ປ້ອງບໍ່ແມ່ນມັນໄປເທົ່ານັ້ນ. ໄປໃຜໄປມັນເນາະ. ຂ້ອຍກັບປ້ອງໄປນຳກັນ ຄົນລະທາງ. ຂ້ອຍເລີກວຽກ ຂ້ອຍມາກ່ອນມັນ ແລ້ວມັນໄປຕໍ່. ໂອ້ ເຢັນເນາະຢູ່ນີ້ເນາະ. ເຢັນຈ້ອຍໆເລີຍ. ຍາມໜາວມາຢູ່ໃດ? ຂັບມາ ບໍ່ໜາວໃດ. ມື້ນີ້ມາຂໍນອນໄດ້ ນຳໄດ້ມື້ນີ້ນະ. ນອນກໍນອນລະຫວາ. ມາຂໍນອນນຳໄດ້ມື້ນີ້. ເອົາເພິ່ນໄປຢາມເພິ່ນກັບມື້ນີ້ກ່ອນ. ຈະໄປໃສ່ ກັບມື້ເຊົ້ານີ້ບໍ່ໄດ້ຢາມຟ້າວ. ຈະໄປໃສ່ກັບ? ກັບ ໃສ່ຢູ່ນີ້ ໝໍ້ໆ ຍັງໃສ່ ເອົາເງິນມັນມາຂີ້ເຈົ້າຄຸ້ມມັນຊຸມື້ຊຸມື້. ດຽວເອົາເພິ່ນໄປ ໄປເບິ່ງດູ ເພິ່ນຊິໄປຢາມກັບ ບາງເທື່ອຖືກເຫັນວ່າ. ມັນໄປທາງໃດວະປ້ອງນະ? ບໍ່ຮູ້ແຫຼະ ເລີກວຽກແລ້ວມັນໄປ ມັນໄປຫາເຈົ້າພຸ້ນແຫຼະ ມັນຊິເລີກ ບໍ່ໄປຫາຂ້ອຍ ມັນໄປຫາຂ້ອຍຫຍັງ ມັນໄປຫາກິນ ມັນກໍຈັກນັ້ນບໍ່ນັ້ນ ມັນໄປ ມັນກໍບໍ່ໄດ້ຍິງຫຍັງ. ອັນນີ້ກໍເປັນໝູເດີພີ່ນ້ອງ ກະດູກໝູ ກະດູກສ່ວນຂາ ຂາໝູ ເອົາມາແຕ່ບ້ານພຸ້ນແຫຼະ. ດຽວເພິ່ນຊິເຮັດກິນຖ້າເຂົາເຈົ້າກ່ອນ ເຮັດຕົ້ມຍຳຕີນໝູ. ນີ້ມີຜັກບົ່ວ ຫົວຫອມ ມີໝາກນາວ ມີໝາກເຂືອເຄືອ. ຍາມຝົນບໍ່ອຶດຜັກກິນເນາະ. ບໍ່ໄດ້ ນີ້ບໍ່ໄດ້ຢູ່ເດ້ ເຮົາບັດໄປບັດມາແລ້ວມັນອັນນັ້ນ ມັນບໍ່ມີຜູ້ຫົດ ມັນຕາຍ. ໄປປູກຜັກບົ່ວແບບນີ້ຍັງຕາຍໝົດ ຍັງຄ່ອຍມາຫົດນ້ຳຂຶ້ນ ກໍຍໍຂຶ້ນມາ ບໍ່ໄດ້ຫົດ ບໍ່ມີຜູ້ຫົດ. ເຮົາບໍ່ໄດ້ຢູ່ປະຈຳຄືຊ່ວງອັນເຮັດໄຮ່. ຊ່ວງນີ້ກໍໄປໆມາໆ. ເຫັນຈີນເຫັນຫວຽດນະ ເຮັດດີໃຈເລີຍນະ. ວັດຖຸດິບ ໂອ້ ຝົນຍິບຍັບຍິບຍັບມາລະ. ບັນຍາກາດ ອາກາດເຢັນໆ ພີ່ນ້ອງເອີຍ ເຢັນຂະໜາດເລີຍນີ້ ເຢັນຈ່ອຍໆເລີຍ. ສ່ຳນີ້ຍັງວ່າເຢັນແລ້ວວະ ຢາກໃຫ້ມາເຈີຕອນໜາວໆເນາະ ແຮງກວ່ານີ້ວະ ຢູ່ກໍບໍ່ໄດ້ເນາະ. ນ້ຳໄດ້ຕົ້ມອາບແລ້ວເນາະ ນ້ຳນີ້. ບໍ່ແຫຼະ ຕ້ອງອາບນ້ຳເຢັນເລີຍເຕ. ອັນຍາມໜາວແທ້ໆ ຕົ້ມບໍ່ໄຫວນະ ເຢັນໂພດ. ເດັກນ້ອຍອາບນ້ຳຈົນໄດ້ເອົາໄປອາບຢູ່ໃນເຮືອນ. ມັນນອກ ຢູ່ນອກມັນເຢັນເນາະ. ມັນລົມພັດ. ໄດ້ອອກມາເນາະ ອາບຢູ່ໃນເຮືອນເດ. ນີ້ເຮົາເຮັດນະ ເຮົາໃສ່ສະໄລທີດຽວອອກໝົດ. ໂອ້ ຝົນຕົກເດ້ນີ້ພີ່ນ້ອງເອີຍ ນີ້ ຫົວສີໄຄກໍເອົາຢູ່ນີ້. ໃສ່ໝູລົງໄປກ່ອນເດີບັດນີ້ ນີ້. ປີ້ງໜູເດີ ໂອ້ໂຫ ປີ້ງໜູ ໄດ້ກິນປີ້ງໜູສົມໃຈແລ້ວມື້ນີ້ ມາຖືກມື້. ໄປໃສ່ກໍຈະໄດ້ພ້ອມແລ້ວເນາະມື້ນະ. ໜູຫຼາຍເນາະ. ອັນນີ້ຕົ້ມຍຳເຮົາ ອັນນີ້ກຳລັງເດືອດ. ໄດ້ແລ້ວບໍ່ນີ້? ນ້ຳແຫ້ງເດ້ນີ້. ໂອ້ ມີຄົນມາ ໂອ້ ຍິງຖິ້ມບໍ? ຍິງປືນຖິ້ມບໍ? ຍິງແກັບຖິ້ມບໍ? ໜ້າຈະແກັບ ຢູ່ລຸ່ມມາ. ຂ້ອຍວ່າບັກຊໍຢູ່ວ່າ ປ້າດ ເຂົາໃຫຍ່ວ່າບັກຊໍ. ຕົ້ມຍຳຕີນໝູ ແຈ່ວບັກເຜັດ ນີ້ສອງຖ້ວຍ. ມາໄດ້ ມາກິນໄດ້ ກິນນຳກັນອີກນີ້. ເອີ ມາກິນ. ປາດນ້ຳເຂົ້າປຸ້ນເນາະ. ກິນອີກຕື່ມໜ້ອຍ. ມັນສະເພາະມາມັນໃນໝູ. ໂອ້ ຍັງຄືມັນ. ຈົນສຸກເລີຍ ນີ້ຈົນແດງຈົນພ້ອມນະ ແຊບຈ້ະ. ໂອ້ ຫອມຂະໜາດເລີຍ. ເດີ ກິນໜູເດີ. ຂ້ອຍຈົນກິນ ຂ້ອຍຈົນກິນ ແຊບໆ ນີ້ ຊິກິນເບິ່ງກ່ອນ. ອັນນີ້ມັນຈອມ ມັນຈະວ່າໂຟງຈົນວ່າຈົນກອບ. ມັນຂະໜາດເລີຍພີ່ນ້ອງ ໜູ. ຄືບັກກ້ອງເຊົ້າມື້ນັ້ນ ຄົນບັກກ້ອງພະຍາຍາມມັນໄດ້ມາ ບໍ່ໄດ້ມາ ແລ້ວມັນນອນບໍ່ຫ່າງ ໄດ້ແລ່ນເລີດໆ. ແຕ່ມິດຂ້ອຍກໍບໍ່ກິນເດ້ ຂ້ອຍມາກິນຢູ່ນີ້ລະ ມັນໜູທາງນີ້ນະ.